ສະບາຍດີເດີພໍ່ແມ່ພີ່ນ້ອງ FC ສູ່ຄູ່ສູ່ຄົນ ທັກທາຍສຳບາຍດີຍາມແລງ ອາກາດຮ້ອນອົບເອົ້າຄືເກົ່າອີກແລ້ວພີ່ນ້ອງເອີຍ. ມື້ນີ້ກະ ປ້ອດ ຢູ່ບໍ່ໄດ້ເລີຍ. ເບິ່ງແລງວານນີ້ເຮົາພາກັນເທພື້ນໜ້າບ້ານເນາະພີ່ນ້ອງ ມາອອກມາເປັນແນວນີ້ເນາະ. ເທບໍ່ງາມພີ່ນ້ອງເອີຍ ວ່າດຽວຊິແກະໃໝ່ອີກຈັກໜ້ອຍເນາະ ເພາະວ່າເບິ່ງວານນີ້ຫັ້ນເມື່ອຍເນາະ ເປັນລົມພິດທຸກຄົນ ກໍເລີຍວຽກເຮົາມັນບໍ່ແລ້ວ ມັນແລ້ວແລ້ວ ແຕ່ວ່າປາດໜ້າມັນບໍ່ງາມຫັ້ນນະພີ່ນ້ອງເອີຍ ກໍເລີຍເອົາຫີນມາໃສ່ ເພາະວ່າມັນບໍ່ພຽງ ໝ່ອງຫັ້ນມັນສູງ ໝ່ອງນີ້ມັນຕ່ຳເນາະທຸກຄົນ. ເທໄດ້ຊ່ຳນີ້ກ່ອນເນາະ ແຕ່ວ່າຊິເທຫຼົບໆມັນມາອີກເນາະ ເທທາງຂ້າງອີກ ທາງນີ້ກໍຊິເທໃສ່ອີກເນາະພີ່ນ້ອງ ຊິແປງໜ້າມັນໃຫ້ມັນພຽງກວ່ານີ້ອີກ. ເພາະວ່າບ່ອນນີ້ເຮົາເທບໍ່ຈ້ຳຊ້ຳພີ່ນ້ອງ ເບິ່ງ ຍັງຊິໃສ່ເຫຼັກເນາະ ດຽວຊິໃສ່ເຫຼັກໂຕມັນເຫຼືອນະທຸກຄົນ ເອົາເຫຼັກມາສານຂ້າງໆເອົາ ອ້ອມມັນ ສານຂ້າງເບິດເນາະ ແລ້ວກໍເທໃໝ່ອີກ. ບາດນີ້ຊິສົມປູນໃສ່ອັນກະບະເອົາພີ່ນ້ອງ ແກະໃໝ່. ວານນີ້ເມື່ອຍເນາະພີ່ນ້ອງເນາະ ເຮັດບໍ່ໄດ້ ດີແຕ່ຍັງແລ້ວ ເນື່ອງຈາກວ່າອັນຜິດ ອັນກິນເຂົ້າຈີ່ຫັ້ນແຫຼະພີ່ນ້ອງເອີຍ ລົມພິດຂຶ້ນ. ມື້ນີ້ວ່າຊິພາກັນເມືອເນາະພີ່ນ້ອງ ຊິໃຫ້ຄົນນັ້ນຫຼັງຮ້ານມາສົ່ງພໍ່ສາວຕີບກ່ອນພີ່ນ້ອງເອີຍ ຢືມເພິ່ນມາດົນນະ ເພາະວ່າວຽກແຖວຂ້າງເທິງເຮົາແລ້ວໄປແລ້ວແຫຼະ ດຽວເອົາມາສົ່ງເພິ່ນໃຫ້ມັນແລ້ວມັນທົ່ວເນາະ. ໄປ ນີ້ ຈັບອັນໜຶ່ງ ໃຫ້ມັນຄົບເບິ່ງ ມື້ນີ້ຊິເອົາລົດໄອ້ດອນເນາະ ຂົນຂອງເມືອກ່ອນພີ່ນ້ອງເອີຍ ມາສົ່ງເພິ່ນ ກະບອກກະເບື້ອງ ໂອ້ ມາພີ່ນ້ອງ ຕອນນີ້ເຮົາກະເອົາຫຼັງຮ້ານຂຶ້ນແລ້ວແຫຼະເນາະ ຊິເອົາມາສົ່ງພໍ່ສາວຕີບເນາະທຸກຄົນ ຢືມເພິ່ນມາດົນແຫຼະ ເດືອນກວ່າ 2 ເດືອນໄດ້ມັ້ງ ພໍດີຊິເມືອເອົາເຄື່ອງເອົາຂອງເລີຍ. ເອົາລົດໄອ້ດອນໄປເນາະທຸກຄົນ ໄປ ເມືອບ້ານພຸ້ນແຫຼະ. ຕອນນີ້ມາຮອດນາຂາມແລ້ວພີ່ນ້ອງເອີຍ ມື້ນີ້ກະບໍ່ໄດ້ເຮັດວຽກຫຍັງດອກພີ່ນ້ອງເອີຍ ເນື່ອງຈາກຮ້ອນແຮງ ເອົ້າ ພີ່ດຶກ ຢູ່ນາແຮງເອົ້າ ເບິ່ງເບັນມາໜ້ອຍກໍມານອນພີ້ ມານອນຫຼິ້ນຢູ່ບ້ານພີ້ກ່ອນເນາະ ຢູ່ບ້ານຍັງເຢັນກວ່າແທ້ໆນະທຸກຄົນ ແຕ່ແຖວນາ ໂອ້ ເປັນນຳມັນໂນນບໍ່ ວ່າຮ້ອນແຮງອີ່ຫຼີ ກັບມັນບໍ່ໄກນ້ຳແນ່ ເອົ້າຄັກເອົ້າແນ່ພີ່ນ້ອງເອີຍ ຝົນກໍບໍ່ຕົກໃຫ້ແນ່ ມີແຮງແລ້ວບັດນີ້ພີ່ນ້ອງເອີຍ ຊິເອົາຫຼັງຮ້ານມາສົ່ງເຈົ້າຂອງເພິ່ນເນາະ ເຮົາຢືມເພິ່ນໄປຫຼາຍມື້ແລ້ວ ເກືອບເດືອນ ໂອ້ຍ ເດືອນພຸ້ນແຫຼະ ເດືອນປາຍ ເດືອນປາຍ 2 ເດືອນພຸ້ນແຫຼະພີ່ນ້ອງເອີຍ ເຮົາເລີ່ມເຮັດວຽກເຮົາແລ້ວເບິດແຫຼະ ຂ້າງເທິງ ໃສ່ຄັນໄດເອົາບາດນີ້ ຮອດແລ້ວ ຮອດແລ້ວ ບ້ານນາຂາມ. ມື້ນີ້ມາກັນສາມຄົນເນາະ ມາຂົນຫຼັງຮ້ານຊ່ອຍກັນ. ມາພີ່ນ້ອງ ຕອນນີ້ຂົນຫຼັງຮ້ານລົງໃສ່ເຮືອຮຽບຮ້ອຍເນາະ. ງ່າຍຢູ່ທຸກຄົນ ເພາະວ່າຂ້າມເຮືອ ຊຸດກ່ອນເຮົາເອົາຂ້າມສະພານ ມັນໃສ່ອັນນັ້ນ ໃສ່ຊາເລັງ. ຕົວນີ້ຂົນເອົາ. ນ້ຳກະຂຸ່ນພີ່ນ້ອງເອີຍ ແຕ່ຍັງບໍ່ທັນຂຶ້ນເນາະ ເພາະວ່າຝົນບໍ່ທັນຕົກ. ຝົນແລ້ງປີນີ້. ບໍ່ໄດ້ດອກ ບໍ່ໄດ້. ຖ້າກ່ອນ ນີ້ກໍກົດອອກໄວ້ ດຽວຊິຍ່າງ. ບໍ່ໄດ້ແລ້ວເຮີ້ຍ ນ້ຳມັນຫຍຸບລົງແລ້ວ ຕົວມັນນ້ອຍ ຕົວມັນເພຕິ ຫຍຸບລົງກວ່າເກົ່າອັນນີ້. ປົກກະຕິນ້ຳມັນບົກລົງ ແຕ່ກ່ອນນ້ຳມັນຢູ່ເທິງ. ໂອ້ ແມ່ນແລ້ວເນາະ ຄັນນ້ຳຂຶ້ນມັນກໍທ່ຽວງ່າຍເນາະ. ງ່າຍແລ້ວກໍມັນຂຶ້ນຮອດບ່ອນ ແຕ່ມັນມອດໄກເນາະເຮີ້ຍ ມອດຢູ່ກາງພຸ້ນ. ຕາເວັນຊິຕົກແລ້ວພີ່ນ້ອງເອີຍ. ເຮັດແປ້ນໃຫຍ່ໆຈັ່ງຊີ້ເນາະ ມັນຈັ່ງລົງ ບໍ່ຢ້ານຕົກ. ເອົາແປ້ນຊ້ຳສອງອັນ. ມາແລ້ວພີ່ນ້ອງ ດຽວເອົາໄປສົ່ງ ສົ່ງເອື້ອຍສາວຕີບນະທຸກຄົນ. ບອກລາວ ບອກແລ້ວ ມຶງຢ້ານ. ບ້ານເຮົາປະມານນີ້ພີ່ນ້ອງເອີຍ. ເອົາໄວ້ໝ່ອງເກົ່າ ນີ້ເນາະ ເຮືອນສາວຕີບ ໄມ້ມັນຫຼອກເນາະ. ໂອ້ຍ ບັນຍາກາດດີພີ່ນ້ອງ ບ້ານເຮົາ. ແລ້ວລະບໍ່ນະ? ມາສົ່ງຫຼັງຮ້ານ. ນີ້ທຸກຄົນ ຮອດແລ້ວ ເຮົາຊິເອົາມາໄວ້ນີ້ເນາະ ຫຼັງຮ້ານ ຢືມຂອງອັນເອື້ອຍສາວຕີບໄປເນາະທຸກຄົນ. ໄດ້ແລ້ວ. ເຮືອນລາວກໍເຮັດຊົງໂມເດີນຄືກັນເດ້ນີ້ພີ່ນ້ອງ. ປາດ ຫຼັງບັກໃຫຍ່ ເຮືອນເອື້ອຍສາວຕີບນະທຸກຄົນ. ແລ້ວເພິ່ນເປັນເອົາຫຼັງຄາອັນນີ້ເນາະ ເຂົາເອີ້ນຫຼັງຄາອີ່ຫຍັງພີ່ນ້ອງ? ສັງກະສີບໍ່? ຫຼັງໃຫຍ່ຂະໜາດນີ້ ເພື່ອຊິແລ້ວກໍ ໂອ້ ຫຼາຍເຕີບຢູ່ເດ້ພີ່ນ້ອງເອີຍ. ດຽວເຮົາຊິເອົາມາສົ່ງເພິ່ນຢູ່ນີ້ແຫຼະ ປະໄວ້ນີ້ເນາະ ບ່ອນເກົ່າ. ຊ່ວງນີ້ເພິ່ນບໍ່ໄດ້ເຮັດເຮືອນເນາະ ເຮົາກໍເລີຍມາຢືມຂອງເພິ່ນ. ແຕ່ພຸ້ນແຫຼະ ຕະຄາວອີ່ພໍ່ໄປຫຼົບ ມຶງຊິເມືອບ້ານນ້ອຍບໍ່? ຫຼັງຄາ. ເອົາ ຂົນເຄື່ອງກ່ອນພີ່ນ້ອງ. ມາພີ່ນ້ອງ ຕອນນີ້ກະຫຼັງຈາກທີ່ເມືອສົ່ງອັນຮ້ານຫຼັງຮ້ານເນາະທຸກຄົນ ເມືອສົ່ງຢູ່ບ້ານພຸ້ນແຫຼະ ກະພາກັນອອກມາຄືນເນາະ. ມື້ນີ້ບໍ່ໄດ້ເຮັດຫຍັງຊ້ຳເດີພີ່ນ້ອງເອີຍ ວ່າຊິເທນີ້ກະຮ້ອນຫຼາຍ ມື້ໜ້າກ່ອນພີ່ນ້ອງເອີຍ ມື້ໜ້າຈັ່ງຊິເທຂ້າງໆໃໝ່ເນາະ. ປູນເຮົາກະ ປູນເທໜ້າບ້ານເຮົາເບິດຫ້າສອບເນາະພີ່ນ້ອງ ເພາະວ່າເອົາມາເພີ່ມອີກສອບໜຶ່ງ ມັນຂົນບໍ່ໄປເນາະ ເຮົາໃສ່ອັນຊາຍຫຼາຍໂພດທີແລກ ປູນບໍ່ພໍ ພໍດີຊິອັນໃສ່ເຫຼັກໃໝ່ອີກເນາະພີ່ນ້ອງ ໃສ່ເຫຼັກ ບາງທີກໍຊິເທອັນຖົມໜ້າມັນໃໝ່ອີກເນາະ. ນີ້ ເອົາປູນມາໂຮຍໆເນາະທຸກຄົນ ເອົານ້ຳປູນມາໂຮຍ ເຮັດໜ້າມັນໃໝ່ອີກຈັກໜ່ອຍ ກະຖ້າເບິ່ງອີກພີ່ນ້ອງ ເພາະວ່າບ້ານນີ້ຫັ້ນເມື່ອຍເນາະ ເປັນລົມພິດ ກໍເລີຍເຮັດບໍ່ໄດ້. ມື້ນີ້ມາກະເມື່ອຍຄືເກົ່າເນາະ ຍັງອັນບໍ່ທັນມີແຮງປານໃດ ກໍເລີຍບໍ່ໄດ້ເຮັດນະພີ່ນ້ອງ. ສ່ວນຢູ່ໃນຫ້ອງນອນເຮົາພີ່ນ້ອງເອີຍ ຮ້ອນອີ່ຫຼີ ຮ້ອນເອົ້າດີຂະໜາດ ເພາະວ່າຊ່ວງນີ້ຝົນບໍ່ຕົກ ຄັນຝົນຕົກກໍຊິເຢັນແດ່ພີ່ນ້ອງ ຄືຊິນອນໄດ້ ແຕ່ວ່າຊ່ວງນີ້ອັນອາກາດຮ້ອນແຮງເນາະ. ຢູ່ກັນສາມແອ່ງຄືເກົ່າພີ່ນ້ອງເອີຍ. ມື້ນີ້ວ່າຊິເຮັດແນວກິນ ກິນແລງ ຊື້ກະດູກໝູ ກະດູກຂ້າງໝູເນາະທຸກຄົນ. ບາງທີກໍຊິຜັດ ບາງທີກໍຊິອ່ອມ ຈັກຊິເຮັດເປັນຈັກບໍ່. ດຽວອອກໄປຊື້ອັນແປ້ງນົວກັບຂະໜໍ່ເນາະ. ພໍດີເດິກແລ້ວແຫຼະ ເພື່ອຊິໄດ້ກິນ ພໍດີຢາກຕອນເດິກ. ບັນຍາກາດຢູ່ຫ້ອງເດີທຸກຄົນ. ນີ້ ດຽວຣີວິວໃຫ້ເບິ່ງ ຫຼັງເທ ວ່າຢ້ານ FC ຊິເວົ້າໃຫ້ແທ້ໆວ່າເທອັນແນວນີ້ເນາະ. ເຮັດຈັ່ງໃດພີ່ນ້ອງເອີຍ ມັນອັນເມື່ອຍ ເຮັດບໍ່ໄດ້ເວີຍ. ມື້ວານນີ້ຜື່ນຂຶ້ນເຕັມໂຕເນາະ ໄດ້ຊ່ຳນີ້ກໍຖືວ່າໂອເຄແລ້ວ. ກໍຊິເອົາອັນຫີນບົດມາໃສ່ ເພາະວ່າຢາກໃຫ້ມັນອັນສູງຂຶ້ນເນາະ. ຖືວ່າໃສ່ດິນບົດກໍຄັກຢູ່ໄດ໋. ພື້ນມັນບໍ່ພຽງເນາະພີ່ນ້ອງ ຊຸມນີ້ມັນຊິຫຼຸບແຮງ ເຫັນບໍ່ ມັນຊິຂຶ້ນມາ ເພາະວ່າເຮົາບໍ່ໄດ້ເອົາອັນດິນມາຖົມອີກເນາະ ມີແຕ່ປູນກັບຊາຍເດ້ນີ້. ໂຕນີ້ຫຼຸບ ໂຕນັ້ນມັນໂນນເນາະທຸກຄົນ ຂ້າງເທິງກໍໂນນຄືກັນ. ຄວາມໝາຍວ່າທາງຂ້າງມັນຊິເທມາອີກຄືກັນ. ແຕ່ວ່າທາງໜ້ານີ້ເດ້ ທາງໜ້າກໍເທອີກຈັກໜ້ອຍ ອັນນັ້ນເທບໍ່ໃຫ້ ເທມັນຫຼົບໆອອກມາ. ເດ້ ໄມ້ແມັດມາຢູ່ພີ້ ໄອ້ດອນເກັບແດ່. ໂອ້ ເກັບ ໂຕດີບໍ່? ເອີ ເກັບໃນຫຍ້າ. ແທກເບິ່ງຫັ້ນເຖິງບໍ່ 2 ແມັດ. ດຽວຊິໄວ້ອັນວາງຕົ້ນໄມ້ໃສ່ຈັກໜ້ອຍນະທຸກຄົນ ຖັງຕົ້ນໄມ້ຢູ່ນີ້. ບໍ່ເຖິງ ບໍ່ເຖິງຊ້ຳບໍ່? 2 ແມັດມັນຢູ່ພີ້. ເອີ ສະແດງວ່າເຮົາແທກອັນນັ້ນເນາະ ເບິ່ງຢູ່ຕົວກາງເບິ່ງ ເຖິງຢູ່ບໍ່ ຫຼືບໍ່ເຖິງ? ໂອ້ ຕົວນີ້ຍັງໄກ ຕົວນີ້ກາຍບໍ່? ຕົວນີ້ຍັງໄກ ຍັງໄກ ຍັງຊິເຖິງ 2 ແມັດ ຍັງບໍ່ໄກໆ ມັນນີ້. ໂອ້ ຕົວນີ້ຢູ່ພີ້ 2 ແມັດ. ຊິເທອອກມາ 2 ແມັດບໍ່? ເຮົາໃສ່ອັນນັ້ນເດ້ ເທອອກມາອີກກໍພໍດີເດ້. ເອົ້າ ພີ່ນ້ອງ ດຽວມື້ນີ້ອັບເດດໃຫ້ເບິ່ງພຽງສ່ຳນີ້ກ່ອນເດີ ພໍ້ກັນໃໝ່ມື້ໜ້າ. ຂໍກ່າວຄຳວ່າສຳບາຍດີເດີພີ່ນ້ອງ ບາຍບາຍ.